ກິນແລ້ວບໍ່? ເຂົ້າກິນແລ້ວບໍ່? ກິນແລ້ວ. ອີ່ມລະ? ອີ່ມແລ້ວ. ອ້າວ ໂຕລົດຍັງບໍ່ໄດ້ກິນເຂົ້າ ຈົ່ງທ້ອງໄວ້ວ່າຊິມາກິນລາບເປັດຢູ່. ແລ້ວ ຖ້າບໍ່ໄດ້ກິນແລ້ວຊະເນາະ. ຕົ້ມນ້ຳເຮັດແລ້ວ. ເວົ້າຫຍອກຊ່າງຊື່ແຫຼະ ພີ່ນ້ອງເອີຍເນາະ. ເຮັດໄວ້ແລ້ວໄດ້ໜ້ອຍ FC ເຫງົາເດ້. ໂຢ ເຮືອນແລ້ວບັດຊິບໍ່ມີຄົນມາດຸປານໃດນະ. ນ້ອຍລາວອອກດຳໄຮ່ດຳນາເນາະ. ເອົາລົດຮຸນໄດເດ້ ບໍ່ໄດ້ເອົາລົດຫົກລໍ້ຫົກແມ່. ເອີ ອ້າຍກໍບໍ່ເຄີຍຊື້ຈັກຮຸນໄດ. ອັນນີ້ ອັນອີຊາຍນີ້ກໍລົດນີ້ກໍລ້ານໜຶ່ງລະ. ລ້ານໜຶ່ງວ່ານີ້. ມີແຕ່ຊາຍບໍ່? ມີແຕ່ຊາຍກໍລ້ານໜຶ່ງ. ຮຸນໄດບໍ່? ແມ່ນ ຮຸນໄດ. ເອີ ເອົາສ່ຳນີ້ກໍໄດ້ເນາະ. ພໍດີ ຄັນເອົາອັນລະລົດກໍ 2 ລ້ານ. ໂອ້ ບໍ່ໄດ້ ແຮ່ບໍ່ໄດ້. ໂອ້ ແຮ່ແພງເດ້ນະ. ສູ້ໆ ສູ້ໆ ທາງນັ້ນກໍໄດ້ພີ່ນ້ອງເນາະ. ເຮັດງານກາງສາຍຝົນຄືເພິ່ນວ່າແຫຼະ. ແມ່ນຢູ່ພີ່ນ້ອງເນາະ ມັນມີຫຼັງຄາຢູ່ ແຕ່ວ່າມັນກະ ມັນຍັງປຽກ ມັນຍາມຝົນຕົກລິນພີ່ນ້ອງເນາະ ມັນກະຢາກລຳບາກແດ່ຈັກໜ້ອຍ ເປິເປື້ອນແດ່ພີ່ນ້ອງເນາະ. ກຳລັງຊິເຮັດກໍ່ຫາງລານຂຶ້ນໄປ ນັ່ງກໍ່ ມັນພຽງກັບຫຼັງວົງກົບຫັ້ນພີ່ນ້ອງເອີຍ. ແຕ່ໄມ້ເຮົາກໍຖືກນ້ຳລົດອ່ອນເນື້ອຢູ່. ກາງຄືນມາກໍ ໂອ້ຍ ລາວຕົກເບິດຄືນລາວວ່າ ພາກັນນອນຄົດຢູ່ພີ່ນ້ອງເນາະ ນອນຄົດຢູ່ໜາວລາວວ່າ. ແລ້ວກໍປະສົມປູນກອຍໃຫ້ມັນນີ້ແຫຼະ ມັນຄຸມຫຼັງວົງກົບພີ່ນ້ອງເນາະ ແລ້ວກໍເທຄານທັບຫຼັງວົງກົບ ບາດນີ້ ແລ້ວກໍຈົບ. ບາດນີ້ພີ່ນ້ອງ ມີແຕ່ກໍ່ຂຶ້ນຈຳເລີຍບາດນີ້. ນີ້ກະມານຳກັນສາມຄົນພີ່ນ້ອງເນາະ ນີ້ ສີ່ເນາະ ພີ່ນ້ອງມິນນີ້ເພິ່ນມານຳມື້ນີ້. ເອົາ ສະບາຍດີເດີ ໂດຍ ສະບາຍດີ. ເນາະ ຈັບກ້ອງໃຫ້ແດ່ພີ່ນ້ອງເນາະ. ໂອ້ ເປັນໃດ ແຈ້ງຢູ່ບໍ່? ແຈ້ງນະເຈົ້າ. ແຈ້ງບໍ່? ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ນີ້ກໍຊົນຟ້າຊົນຝົນພີ່ນ້ອງ ເພາະວ່າຍາມຟ້າຍາມຝົນ ຝົນຕົກລິນລຳບາກເນາະ ລຳບາກໃນການໄປການມາ ແລະການເຮັດຢູ່ກໍ່ສ້າງທີ່ກໍລຳບາກຄືກັນ ເພິ່ນກໍໄດ້ ໂອ້ ໂຄບລົງຝົນກໍໄດ້. ພີ່ນ້ອງເອີຍເນາະ ມີແຕ່ວ່າມື້ເຊົ້ານີ້ພີ່ນ້ອງເນາະ ກໍພໍດີຕື່ນເຊົ້າມາກໍ ໂອ້ ພີ່ນ້ອງເນາະ ເຫັນເລື່ອງລາວທີ່ວ່າບໍ່ໜ້າຢາກໃຫ້ມັນເກີດນີ້ນະ ບໍ່ຄິດວ່າທາງພໍ່ເພິ່ນຊິເສຍຊິຈາກໄປໄວເນາະ. ກໍຄືທາງພໍ່ນ້ອງເບວພີ່ນ້ອງ ເພິ່ນກໍໄດ້ເສຍແລ້ວເນາະ. ຈັ່ງໃດກໍຂໍສະແດງຄວາມເສຍມົກເສຍໃຈນຳເດີພີ່ນ້ອງເດີເນາະ. ແລ້ວກໍຂໍໃຫ້ດວງວິນຍານເນາະ ຂໍໃຫ້ດວງວິນຍານຂອງພໍ່ເພິ່ນຂຶ້ນໄປສູ່ດວງສະຫວັນຊັ້ນຟ້າພີ່ນ້ອງເອີຍ ໄປສູ່ພົບພູມທີ່ດີບາດນີ້ເນາະ. ເມື່ອວານນີ້ຍັງນັ່ງອັດຄລິບກັນຢູ່ນະ ກັບນ້ອງນ້ອຍພີ່ນ້ອງເນາະ ຢູ່ນີ້ ກໍເວົ້າເລື່ອງວ່າຊິໄປຢ້ຽມເນາະ ເວົ້າເລື່ອງວ່າຊິໄປຢ້ຽມພໍ່ນ້ອງເບວຫັ້ນແຫຼະ. ກໍວ່າຊິແວະໄປຢ້ຽມລາວຢູ່ໂຮງໝໍກຸ່ມມື້ນັ້ນເນາະ ວ່າຊິແວະໄປແລ້ວ ແຕ່ວ່າບັດຕື່ນເຊົ້າມາບັດໄດ້ຍິນນ້ອງນິວວ່າ ໂອ້ຍ ເພິ່ນນຳໂຕລົງໄປວຽງແລ້ວໄດ໋ອ້າຍເອີຍ ເພິ່ນເນາະ ໄປໂຮງໝໍ 150 ຕຽງບໍ່ ພີ່ນ້ອງເນາະ ຢູ່ວຽງນະ ກໍເລີຍບໍ່ໄດ້ແວະພີ່ນ້ອງເນາະ. ເວລາມັນສັ້ນ ເວລາມັນໜ້ອຍພີ່ນ້ອງເອີຍ. ກໍຊ່ວງຕອນຢູ່ມົກພຸ້ນກໍບໍ່ພໍຊິໄດ້ຄວາມໄປພີ່ນ້ອງເນາະ. ກໍຕິດຕາມເບິ່ງຂ່າວໆເລື່ອງລາວຂອງນ້ອງເພິ່ນຢູ່. ຊ່ວງພໍ່ເປັນອັນນັ້ນ ບັດໂຈນກໍຍັງມາຂຶ້ນເຮືອນອີກ ວ່າ ຈັບຄັກໆຢູ່ ມັນກ້ອງເຮົາມັນຄືຢາກອຽງໆ ເບົາເບິ່ງ ກ້ອງໃຫ້ນະ ເນາະ ເພິ່ນແຊັດກໍມາຖາມຢູ່ພີ່ນ້ອງເນາະ. ພໍ່ນ້ອງເບວເສຍແລ້ວຄັບ ບ່າວຕ້າ ວ່າຊັ້ນ ທີມງານຈະໄປຊ່ວຍວັນໄຫນຄັບເນາະ. ຄືໄປກະມີແຕ່ຊິໄປອົບອຸ່ນນັ້ນແຫຼະພີ່ນ້ອງເນາະ ໄປອົບອຸ່ນ ແລ້ວກະເພິ່ນສົ່ງສະການມື້ໃດ ແລ້ວກະ ຄວາມໂສກເສົ້າເພິ່ນ ເພາະວ່າວຽກງານນຳເຮືອນເພິ່ນກະ ມັນຍັງບໍ່ແມ່ນມື້ທີ່ສົ່ງສະການ ກໍຊິບໍ່ຫຼາຍປານໃດ. ຄັນຄືເຮົາແບບ ຄືຍາດຕິພີ່ນ້ອງເພິ່ນກໍຢູ່ ຈັ່ງຢູ່ພໍກິນນຳຫັ້ນແຫຼະ. ມື້ນີ້ເພິ່ນກໍ ມີແຕ່ຖ້າມື້ສົ່ງສະການ ແລ້ວກໍຈັ່ງຊິໄປສົ່ງສະການນຳເພິ່ນອີກ ພີ່ນ້ອງເນາະ. ແລ້ວກໍມື້ແລງນີ້ກໍວ່າເວົ້າກັນຢູ່ ພີ່ນ້ອງເນາະ ກໍວ່າຊິແວະ ຊິລ່ວງລົງໄປຫາທາງນ້ອງເພິ່ນນຳຢູ່ ພີ່ນ້ອງ. ໂອ້ຍ ເຈົ້າວ່າ ມື້ວານນີ້ນັ່ງເບິ່ງຄລິບວ່ານຳໂຕໄປວຽງ ພີ່ນ້ອງ ກັບນ້ອງນ້ອຍ ບັດວ່າຕື່ນເຊົ້າມາວ່າເສຍແລ້ວວ່າຊັ້ນ. ເພິ່ນເສຍແຕ່ຕອນກາງຄືນ ມາບໍ່ຮອດບ້ານຊ້ຳ. ຄືວ່າແຫຼະ ພີ່ນ້ອງເນາະ ອາການລາວກໍຖືວ່າໜັກພໍສົມຄວນເດ້ ພີ່ນ້ອງເນາະ ເພາະວ່າລົດພ່ວງລົດໃຫຍ່ ປ້າ ພີ່ນ້ອງເນາະ ແຮງປະທະເທົ່າໃດ. ຈັ່ງໃດກໍເປັນກຳລັງແຮງໃຈໃຫ້ນ້ອງໆເພິ່ນນັ້ນແຫຼະ ພີ່ນ້ອງເນາະ. ກຳລັງຊິມີຂ່າວດີ ນີ້ແຫຼະ ເລື່ອງງານຕອກງານແຕ່ງ ພີ່ນ້ອງເນາະ ເລື່ອງໝັ້ນເລື່ອງຂໍກັນ ມີແຕ່ແນວເປັນໄສ້ ທາງນ້ອງລາວກໍໄດ້ຊ່ວງ ໂອ້ຍເນາະ. ໄປຊະປະ ພີ່ນ້ອງເນາະ ເລື່ອງນີ້ໂຈະໄວ້ກ່ອນ ດຽວພຸ້ນແຫຼະ ໄປເບິ່ງທາງເຂົາຊ່າງເພິ່ນກ່ອນ ເພິ່ນກຳລັງກໍ່ສ້າງຢູ່ນັ້ນນະ ເບິ່ງເນາະ. ເອົາ ຂອບໃຈ. ຍາມຟ້າຍາມຝົນນະ ພີ່ນ້ອງເນາະ ນີ້ຈະວ່ານັ່ງໄປ ໄປຫັນໄປສັງກະສີອີກໄດ້ບາດນີ້ ດັງອ້າໆ ຢູ່ຂ້າງໜ້າ ບໍ່ໄດ້ຍິນຫຼັງອີກ. ໝູນມາທາງນີ້ ຍາກດອກ. ຖ້າເປັນບາດ ເປັນບາດ ແຮງເຕີບໄດ໋ ພີ່ນ້ອງເນາະ. ລາວວ່າຕັ້ງແຕ່ເລີ່ມມາເຮັດເຮືອນນີ້ຕົກຄູ່ມື້ລາວວ່າ. ອົດເອົາ ອົດເອົາ ດຽວກໍວິດ ພີ່ນ້ອງເນາະ ດຽວກໍວິດຍາມຟ້າຍາມຝົນດອກ. ໄປຊະປະ ເຂົ້າກໍຫິວ. ກິນແລ້ວບໍ່? ເຂົ້າກິນແລ້ວບໍ່? ກິນແລ້ວ. ກິນອີ່ມແລ້ວ. ອ້າວ ໂຕລົດຍັງບໍ່ໄດ້ກິນເຂົ້າ ຈົ່ງທ້ອງໄວ້ວ່າຊິມາກິນລາບເປັດຢູ່ ແລ້ວ ຖ້າບໍ່ໄດ້ກິນແລ້ວຊະເນາະ. ຕົ້ມນ້ຳເຮັດແລ້ວ. ເວົ້າຫຍອກຊ່າງຊື່ແຫຼະ ພີ່ນ້ອງເອີຍເນາະ ວ່າເພິ່ນກໍຈັບມາໄວ້ສະຫຼອງ ຈັບມາໄວ້ກິນ ເພິ່ນກໍໄດ້ ບໍ່ໄດ້ຢູ່ໄດ້ກິນ. ໂອ້ ເນາະ ເອົາ ສະບາຍດີເດີ ທາງນີ້ເດີ. ປັນກັນກໍ່ໂລດເນາະ. ໂດຍ ຢ່າເຮັດໄວຫຼາຍເດີ ຢ່າເຮັດໄວຫຼາຍເດີ ຈັກໜ່ອຍ FC ເຫງົາເດ້. ໂຢ ເຮືອນແລ້ວບັດຊິບໍ່ມີຄົນມາດຸປານໃດນະ ນ້ອຍລາວອອກດຳໄຮ່ດຳນາເນາະ. ຫົວ ຊິເຮັດໄວໄດ້ ຂຽວແລ້ວເພິ່ນເມືອ ບໍ່ ຫຍ້າມັນໜາວເດ້ ຫຍ້າມັນໜາວຕິ. ສີ່ມື້ນີ້ແຫຼະເນາະ ເຈົ້າຂຶ້ນມາເນາະ. ສີ່ມື້ ຮະ ໂອ້ ພໍ ຜ້ານີ້ ອັນຍື່ນໄວ້ໃຫ້ເຮົານີ້ ດຽວເຮົາເອົາໄປໃຫ້ລາວ ມາ ອ່ະ ແຕ່ວ່າຕັ້ງແຕ່ກໍ່ບວບໆໄປໂລດ ມັນກໍບໍ່ດົນປານໃດດອກ. ມື້ອື່ນນີ້ ຖ້າວ່າຄຸງນີ້ນີ້ ຊິໄດ້ເທຄານແດ່ເນາະ ເທຄານທັບຫຼັງວົງກົບໄປ ແລ້ວກໍກໍ່ຂຶ້ນຈຳເລີຍ. ແຕ່ເຮືອນນ້ອງນ້ອຍຢາກສູງເດ້ເນາະ. ແລ້ວເຮົາວ່າຊິໃສ່ຊ່ອງອັນລົມນັ້ນ ຕົວອັນເປັນບລັອກໃສ່ຢູ່ບໍ່? ວ່າເນາະ ແລ້ວແຕ່ໃສ່ກໍໃສ່ ໃສ່ແລ້ວກໍແລ້ວ ມັນ ເຮົາບໍ່ມີຕົວນີ້ມັນຮ້ອນ. ບໍ່ ອັນສ່ວນຫຼາຍກະ ເຮືອນໃສ່ຜ້າກໍບໍ່ໄດ້ໃຊ້ ສ່ວນຫຼາຍນະເຂົານິຍົມໃສ່ຊ່ອງລົມດຽວນີ້ ຊ່ອງລົມ ບໍ່ໄດ້ໃສ່ດອກກ້ອນບລັອກອັນນັ້ນນະ. ໃສ່ແບບໃດ? ໃສ່ກ່ອງລະບາຍອາກາດບໍ່? ແບບເປັນສີ່ຫຼ່ຽມຫັ້ນນະ ສີ່ຫຼ່ຽມອັນນັ້ນມັນຕ້ອງມີໃສ່ແອໃສ່ຫຍັງ ເພື່ອເຈົ້າຊິໃສ່ແອ ບັດນີ້ເຈົ້ານອນມາ 5 ປີ 10 ປີ ສົມມຸດອາກາດມັນເຂົ້າ ມັນກໍຄືນອນບໍ່ມ່ວນນະ. ກະນັ້ນແຫຼະ ຖ້າມີຊ່ອງຕົວນັ້ນມັນກະຊິໂອເຄຢູ່. ມີແຕ່ຊິຊື້ໃໝ່ແລ້ວໃສ່ແລ້ວ ປະມານສາມ ຊື້ມາ ໂອ້ ຖ້າບໍ່ມີທໍ່ ຖ້າບໍ່ມີອັນປາກຕົວນັ້ນນີ້ ໂອ້ ຮ້ອນແຮງເດ້ ເອົ້າແຮງ ນອນບໍ່ໄດ້ດອກ. ແຕ່ຫ້ອງເຮົານະ ຈັກອັນວ່າ ແນວອັນລະບາຍອາກາດແດ່ ຈັກອັນເປີດພັດລົມແດ່ ກໍຍັງແບບ ໂອ້ຍ ຮະ ມັນຍາກຕິ. ຕົ້ນໂຕນີ້ເຮົາເປີດ ໃສ່ບໍ່ ຫຼືບໍ່ໃສ່ ອັນຊ່ອງໂຕສີ່ຫຼ່ຽມນັ້ນ? ຄັນເຮົາຢາກໃສ່ແລ້ວເຮົາກໍປິດ ບັດເວລາເຮົາໃສ່ແອເຮົາກໍປິດ. ເຂົ້າໃຈ ອັນນັ້ນບໍ່ໄດ້ ໂຕເວົ້າໂຕນັ້ນນະ ເວົ້າເລື່ອງຊ່ອງໂຕນີ້ນະ ເປັນບລັອກນີ້ນະ. ໃສ່ປະໄວ້ກໍດີ ເພາະວ່າອະນາຄົດຂ້າງໜ້າເປັນ 5 ປີ 10 ປີກໍໃສ່ໄດ້. ໄດ້ຍິນບໍ່ ບໍ່ຕາ? ຄັກຢູ່ ຄັກ ໄດ້ຍິນຢູ່ ຂອງອັນນະ ຕ້ອງຖາມຊ່າງ ຖາມລູກນ້ອຍເດ້ ຖາມເຈົ້າຂອງເຮືອນໂລດນະ. ບໍ່ແມ່ນເດ້ ຊ່ອງສີ່ຫຼ່ຽມໃສ່. ອ້າຍເຂົ້າໃຈ ຊ່ອງຄືໃສ່ຫ້ອງນ້ຳນະ ຊ່ອງຄືໃສ່ຫ້ອງນ້ຳ. ຊິໃສ່ບໍ່ ຫຼືຊິໃສ່ແກ້ວ? ຢາກຖາມອັນນັ້ນນະ. ຖາມອ້າຍລີເນາະ ຖາມອ້າຍລີນະ. ປຶກສາກັນກ່ອນແລ້ວຈັ່ງຊິສົ່ງຫາອ້າຍລີ. ເຈົ້າວ່າໃສ່ງາມບໍ່? ຄະແນນວ່າບໍ່ງາມແລ້ວເຮົາກໍບໍ່ໄດ້ຖາມຫັ້ນນະ. ຈັກຊິວ່າໄດ້ ເຮືອນສາຍຟ້າໃສ່ບໍ່? ເຮືອນສາຍຟ້າຄືວ່າໃສ່ບໍ່? ໃສ່ບໍ່ ເຮືອນສາຍຟ້າບໍ່? ໃສ່ບໍ່ ຫຼືບໍ່ໄດ້ໃສ່? ບໍ່ ຄືບໍ່ເຫັນນະ ບໍ່ເຫັນ ບໍ່ເຫັນ ບໍ່ເຫັນນະ ເຮືອນສາຍຟ້າ. ເຮັດຕາມເຮືອນສາຍຟ້າ ມັນກໍຂຶ້ນຢູ່ກັບຜູ້ມັກຫັ້ນແຫຼະພີ່ນ້ອງເນາະ. ໃສ່ແບບສະຫວ່າງບອກແກ້ວນະ ແຕ່ວ່າງົບເຮົາແຫຼະກໍແລ່ນຂຶ້ນອີກພີ່ນ້ອງເນາະ. ບໍ່ແມ່ນແກັດໜຶ່ງເທົ່າໃດເນາະ ບ່າວຕ້າຊື້ເຮືອນສາວຕ້ານະ ແພງເຕີບໃດ ອັນແກ້ວນັ້ນນະ ບອກແກ້ວນະ. ໄປເລີຍ ຕົວປູນກໍບໍ່ໄດ້ແຂງເນາະ ປູນກໍເນາະ. ຄິດວ່າຝົນຕົກຝົນສາດໃສ່ອີກກະດ້າງໝົດເລີຍ. ເອົາມືແລ້ວເນາະ ຍາກ. ເປັນຕົວຄືນ ໄດ້ຢູ່ບໍ່ກົບນະ? ຊິເຫື່ອຕົງມື. ແຕ່ກິນຕຳບັກຫຸ່ງຍັງບໍ່ຊ່ຳມື. ເອົາແນວຄີບແນວຫຍັງກໍບໍ່ແຊບວ່າ ມືຍຸບມືລຸຍໂລດໄຄແດ່. ໄວກວ່າເນາະ ມັນໄວ ມັນໄດ້ອັດຖະລົດກວ່າແຫຼະ ມືຫຍາງໂລດ. ມືຫຍາງໄຄແດ່. ທຳງານຕ້ອງມືຫຍາງໂລດ. ຖືກບັງຄັບບໍ່? ເພື່ອບໍ່ແລງຈະວ່າອ້ອມຢູ່ຈ້ະ. ປູນກ້າພໍຢູ່ບໍ່ ປູນເຈົ້າ? ຫືມ ເຮັດວຽກໜ້ອຍ ພໍບໍ່? ປູນ ປູນອັນນີ້ ພໍຢູ່ບໍ່ ໂຕກໍ ພໍຢູ່ດອກ ພໍ ພໍເນາະ ພໍ ພໍ ບໍ່ເປືອງປານໃດ ບໍ່ເປືອງປານໃດເນາະ. ໃຊ້ບອກກະເຈລົດນະ ດຽວໄປສັ່ງ ຢູ່ລົດ ຢູ່ໃສວະ? ເບິ່ງໜ້ອຍໆ ຕອນເຕັ້ນໃສ່ກະເປັນລົດໄອ້ຕ້າ ຕັນທາງ ໃຊ່ກະຢືມລົດໄອ້ຕ້າກະໄດ້ມະ. ໄປ ດຽວຊິໄປສັ່ງອັນນັ້ນຖ້າເດີ. ໃຊ່ ສັ່ງແຮ່ບໍ່? ແມ່ນ ເອົາແຫຼະ ສັ່ງ ແລ້ວກະຊິເອົາອັນຊ່ອງລົມ ອັນກ້ອງດູດອາກາດມາເລີຍ. ຕ້ອງໄດ້ໃຊ້ແຫຼະ ຖ້າບໍ່ມີຕົວນັ້ນມັນຢາກຮ້ອນ. ກໍອີກຈັກສາມກ້ອນນະ ສອງກ້ອນເນາະ ຮອດສາມ ສອງກ້ອນກໍໄດ້ເທ ສອງກ້ອນ. ໄດ້ນ້ອຍ ດຳນາໄດ້ຈັກໄຮ່ນ້ອຍ? ໂດຍ ເອົາ ສະບາຍດີເດີເນາະ. ຍັງຄ້າງແຫຼະນ້ຳກະ ໂດຍ ດົນບໍ່ໄດ້ລະຊິເຮັດ ຍັງບໍ່ຮອດຄັກເດ້ ບໍ່ຮອດຄັກ. ຫ້ອຍ ຄືອາຍຟຶ່ນໆຢູ່. ເດ້ ອາຍຟຶ່ນ ຍັງບໍ່ບົວບົວບົວ ກຳລັງບົວບົວບົວ. ດຳຢູ່ບໍ່ນາ ດຳຢູ່ບໍ່? ດຳ ແມ່ນຢູ່ບໍ່? ເບິ່ງເລັບນະ ເບິ່ງ ເລັບດຳນີ້ ເບິ່ງນັ້ນເດ້ຈ້ະ ເອົາແຫຼະ ຄືຍາວແທ້ ດຳນາຍັງຄືເລັບຍາວ. ມັນເປັນແບບນີ້ເດ້ ມັນກະດຳນີ້ເດ້ ນີ້ກະດຳ ຫຼັກຖານບໍ່? ຂໍປຶກສາແດ່ບາດໜຶ່ງ ແມ່ນຫຍັງເລີຍ? ແຮ່ຊາຍເຮົາຊິເອົາແນວລະລົດບໍ່ ຫຼືວ່າເອົາແນວລະເຄິ່ງ? ອົາແນວລະລົດໂລດແລ້ວຊ່ຳ. ເພາະວ່າເຄິ່ງໜຶ່ງມັນຊິເທໄດ້ແຕ່ສອງຫ້ອງໜຶ່ງດິນນະ. ເອົາແນວລະລົດໂລດແລ້ວ ເພາະວ່າບໍ່ແລ້ວກໍນີ້ຢູ່ ຍັງເຫຼືອຫ້ອງນ້ຳ. ໂອ້ຍ ມີແນວເຮັດຫຼາຍດອກ. ຢ່າງລະລົດເນາະ. ແຕ່ເວົ້າຊາຍກໍເພື່ອສາບເພື່ອຫຍັງອີກ ເພື່ອເທພື້ນ. ເອົາມາເງິນ ເອົາເງິນມາ. ຈົກ ຈົກ ຈົກ. ໃສລະເງິນ ມັນຍັງລີ້ຢູ່ເດ້. ຍັງລີ້ຢູ່. ຈັກຊິຕົກເທົ່າໃດເດ້ເນາະ ລົດນີ້ເນາະ. ເອົາວ່າ ຖ້າວ່າແຖວເຂດເຮົານັ້ນ ບໍ່ໄດ້ເອົາລົດຮຸນໄດເດ້ ບໍ່ໄດ້ເອົາລົດຫົກລໍ້ຫົກແລ່. ອໍ ອ້າຍກໍບໍ່ເຄີຍຊື້ຈັກຮຸນໄດ. ອັນນີ້ ອັນອີຊາຍນີ້ກໍລົດນີ້ກໍລ້ານໜຶ່ງລະ. ລ້ານໜຶ່ງວ່ານີ້. ມີແຕ່ຊາຍບໍ່? ມີແຕ່ຊາຍກໍລ້ານໜຶ່ງ. ຮຸນໄດບໍ່? ແມ່ນ ຮຸນໄດ. ເອົາຊັ້ນນີ້ກໍໄດ້ເນາະ. ພໍດີ ພໍດີ ພໍດີຄັນເອົາອັນລະລົດກະ 2 ລ້ານ. ໂອ້ ບໍ່ໄດ້ ແຮ່ບໍ່ໄດ້. ໂອ້ ແຮ່ແພງເດ້ນາງເອີຍ. ແຮ່ແພງກວ່າຊາຍຫຼາຍ. ແຕ່ຂະໜາດເຂດບ້ານອ້າຍກໍຍັງເກືອບ 2 ລ້ານພຸ້ນນະ. ສ່ຳຊາຍໄດ້ຢູ່ລ້ານ 8,000. ແຮ່ນີ້ອ້າຍອ່ານເບິ່ງປະມານ 2 ລ້ານແກ່ໆ ແພງຢູ່. ຮະ ຢູ່ແຖວນີ້ບໍ່ຈັກ ຢູ່ແຖວນີ້ ດຽວບໍ່ນີ້. ເດີ ສາມີ ດຽວຊິໄປກ່ອນເດີ. ໂດຍ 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 ໂອເຄເນາະ. ໂດຍ ໂດຍ ຕາມສະບາຍ. ໄປກິນໄຂ່ໄດ້ພີ່ນ້ອງເອີຍ. ຂ້ານ້ອຍຢາກເວົ້າຢາກປາກເດ້ພີ່ນ້ອງເນາະ. ເມື່ອຍຍັງກະຕົນກະໂຕ. ເດ້ ນ້ອງນ້ອຍແຫຼະ. ຕໍ່ໄປກໍໃຫ້ນ້ອງນ້ອຍແຫຼະເປັນຢູທູບເບີໃຫ້. ລີເມື່ອຍພີ່ນ້ອງ. ໂອ້ ເມື່ອຄືນນີ້ກໍເມືອແຕ່ເຮືອນນ້ອງນ້ອຍກໍແລ່ນລົງຕຶກປ່າ. ໂອ້ຍ ໄດ້ຂະໜົມມາກິນໄດ້ໄໝ? ຂະໜົມໂຕໃດມາກິນ? ຫິວເຂົ້າເດ້ນີ້ ບໍ່ໄດ້ກິນເຂົ້າ. ກິນແລ້ວເຈົ້ານ້ອຍເນາະ. ຈັ່ງເຮັດໄດ້ເອີຍ ກິນ ບໍ່ໄດ້ມີແນວກິນເດ້ນີ້. ຂະໜົມຫຍັງນະ? ເພິ່ນມອບໃຫ້ແລ້ວບໍ່? ເພິ່ນມອບແລ້ວບໍ່ນີ້? ເພິ່ນມອບແລ້ວ. ແລ້ວ ມອບ ມອບ ເອົາໄປໃຫ້ແມ່ເຮົາ. ເພິ່ນຝາກມາໃຫ້. ພໍ່ກັບແມ່ຍັງບໍ່ໄດ້ກິນຊ້ຳ. ຫາກິນກ່ອນລະ. ແຊບ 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 ກໍຍ້ອມໄວ້ກ່ອນ ຂະໜົມແມ່ຍ່າ. ແຊບເນາະ. ເບິ່ງ ວ່າໄປບອກຊ່າງເພິ່ນຢູ່ ຢ້ານວ່າເພິ່ນບໍ່ກ້າເອົາເຂົ້າມາ ໄດ້ຍິນເພິ່ນເວົ້າເລື່ອງເຂົ້າເບິດ. ເອົາເລີຍ. ໄປບອກປູ່ແລ້ວ ກຳຫັນຫຼັງໃຫ້ລາວບໍ່ໄດ້ຍິນແລ້ວ. ໄດ໋ ລາວເອົາເຂົ້າກິນກໍໄດ້. ລາວບໍ່ໄດ້ຍິນຫູ ລາວບໍ່ໄດ້ຍິນ. ເອົາມາແລ້ວໄດ້ເຂົ້າ. ເອົາມາພີ້ກໍໄດ້ ຢ່າເພິ່ນພະ. ນັ້ນຍັງຕົກໝໍ້ເດ້. ມາໂລດ. ເພາະວ່າຊື້ມາໃຫ້ເນຍ ຊ່າງເນຍ ມັນກັບນ້ອງນ້ອຍແຫຼະພີ່ນ້ອງເນາະ. ກິນນຳກັນ ເພາະວ່າເຂົ້າຊ່າງເພິ່ນຖືມາເບິດແລ້ວ ເບິ່ງ ເບິ່ງ. ຊິເບິດແລ້ວເດ້. ມັນສອງສາມຖ້ວຍ. ມາເອົາແຫຼະ. ຈະໄປຖືກຝົນ. ຫຶ? ຖືກຢູ່ອັນປາຍນະ ເພາະວ່າມັນແສດໆລົງເດ້. ຖືກແຫຼະ. ມື້ອື່ນຊິໄດ້ເທຢູ່ບໍ່ເນາະ ທັບຫຼັງເນາະ? ໄດ້ ໂອ້ ຈັງຫວະຊິໄດ້ຂຶ້ນຄານແລ້ວ ກໍຊິຂຶ້ນຄານແລ້ວມື້ອື່ນນີ້. ແຕ່ວ່າ ສັບເສົາອີກແລ້ວ ມັນບໍ່ຊິງ່າຍໆໂລດໄດ໋ນີ້. ເພາະວ່າ ຈະມາກໍ່ຕົວນີ້ແລ້ວກໍແມ່ນເທ ເທປະຕູອັນນີ້. ກໍ່ຕົວນີ້ແລ້ວ ໃຫ້ພຽງນີ້ແລ້ວກໍຊິໄປຕັ້ງໂຮງປະຕູຕົວນັ້ນ. ຕັ້ງມັນ ຕົວໃຫຍ່. ແລ້ວຈັ່ງຊິມາຂຶ້ນເອົາເຮັດບັດເຫຼັກອີກ ໃສ່ຄານສັບເສົາຕົວນີ້ອີກ. ຄານຕົວນີ້. ໂດຍ. ຕັ້ງປະຕູໃຫຍ່ບໍ່? ເອົາມື້ອື່ນບໍ່? ໂອ້ ນີ້ມັນໃຫ້ມັນແຫ້ງ ໃຫ້ຮອດສະກັດເສົາອີກໄດ໋ນີ້. ເສົາມັນເຫຼັກມັນລາ ແສດງວ່າໄດ້ທັບຄືເກົ່າເບິດນະ. ມັນຕ້ອງໄດ້ແຫ້ງຊະກ່ອນເດ້. ຄືເກົ່າຫັ້ນແຫຼະ ຄືເຮັດຄືກັບຕົ້ນ. ຖ້າວ່າຕົວກໍ່ບໍ່ແຫ້ງລົ້ມອີກເດ້ເນາະ. ລົ້ມແຫ້ງໝົດເລີຍ. ຄືຝົນຕົກແຮງເຮັດບໍ່ໄດ້ອີກ ສາດ ຍາກອີກ. ບໍ່? ມັນແຫ້ງຫຼາຍ ສາດມາໃສ່ອັນນີ້ແຫຼະນີ້ ຝົນສາດນີ້. ຕອນເຊົ້ານີ້ກໍບໍ່ໄດ້ເຮັດເດ້ ຕອນເຊົ້າຝົນຕົກແຮງ. ໂອ້ ແຮງແມ່ນບໍ່ນີ້ເນາະ? ເຈົ້າຈະມາຄືນ. ຄືນແຮງ. ອອກຄົນ ເອົາໄປຈອກໄມ້ ຈັບຄົນຊອກຄົນຊາຍ ຝົນຕົກແຮງອອກໄວ້. ຝົນບລັອກ ຝົນແບັກ ຝົນແຮງອອກໄດ້ເດ້. ໂພດໂພເນາະ. ຊັກຊ້ານຳຝົນພ້ອມພີ່ນ້ອງເອີຍ. ໃຈເຮົາກໍໄດ້ ໄຟເອງຍັງບໍ່ໄດ້ ເນາະ ບໍ່ມີມຸງເຮັດໄວ້ເດ້ ອັນນີ້ອາໄສເຮັດ ບາງຫຼັງບັດກໍ່ກ່ອນແຮງກະເຈັກ ແຕ່ວ່າບໍ່ພາວມຸງຫຼັງຄານະ ກໍ່ກ່ອນ ໂອ້ຍ ຈັກປົບແດດ ຈັກປົບຝົນ ພວກຫັ້ນຄືເຫັນຫາບໄກ່ມາໃຊ່ບໍ່? ໂດຍ ເອົາມາອີ່ຫຼີເນາະ ເອົາມາເຮັດແລ້ວບັດລາບຄືຕົ້ມ ເພິ່ນວ່າຊິຂ້າ ເປັດ ຊື້ມາໜ້ອຍໄກ່ ໄກ່ໃຊ່ບໍ່? ຕ້ອງເອີ້ນລາວແຮງ ໄກ່ໃນເຮືອນບໍ່? ໂດຍ ໄກ່ໃນເຮືອນ ໄກ່ໃນເຮືອນ ໃນເນາະ ໄກ່ເຈົ້າເອງເນາະ ໂດຍ ທີ່ມັນຢູ່ເນາະ ໄກ່ລ້ຽງເອງ ນັ້ນແຫຼະ ຄົນແບບ ມັນກໍອັນລັ້ນລີ້ນຄືອ້ວນ ຄືຄົນແລ້ວເນາະ ເນາະ ຂາກໍຕະປຸດຕະປັດແລ້ວເນາະ ເອົາແກ ແໝ ເບິ່ງຢູ່ໝໍ້ອະ ຢູ່ເຮົາເດ້ນີ້ ເຈົ້າເຮັດເປັນຢູ່ບໍ່ນ້ອຍ? ແລ້ວຊະ ບໍ່ໄດ້ກິນດອກ ຍອມແພ້ໃຫ້ໜ້ອຍ ເອົາບໍ່ນິວກໍໄປລະ ກູຊິເຮັດເປັນແດ່ກະ ຕົ້ມແນມເບິ່ງໜ້າກັນຊີ້ແຫຼະ ຕົ້ມຮ້ອນກັນ ຕົ້ມໄຟຜິງຢືນແຫຼະ ນັ້ນກໍເມືອແລ້ວວ່າ ແຊບເນາະ ຄືເຂົ້າຄອມນະເບິ່ງ ຫຼືວ່າຕັ້ງແຊບດີ ມັນນຸ້ມ ມັນແບບແປ້ງມັນໜຶບໆເນາະ ແມ່ນແຫຼະ ມັນນຸ້ມ ແປ້ງໜຶບໆເນາະ ໂອເຄ ຄັກໆໆ ນ້ອງນ້ອຍເພິ່ນກໍຄືກິນເຂົ້າທ່ຽງກໍມາ ແຕ່ວ່າບໍ່ທັນກິນເຂົ້າທ່ຽງຊ້ຳ ອົດທ້ອງມາ ອົດທ້ອງເອົາໄວ້ກິນອັນລາບເປັດນຳປູພຸ້ນນະ ປູບັດຍັງ ມືຢູ່ ມັນກໍ່ເຮືອນຢູ່ ຍາກດອກ ຢາກໃຫ້ນ້ອງນ້ອຍໄປກໍ່ແທນ ແມ່ນເນາະ ເອົາແລ້ວເຮືອນເຈົ້າຂອງ ແຕ່ສາຍຟ້າບຸນທະວີຍັງກໍ່ເອງ ໄປ ໄປພີ່ນ້ອງໄປເນາະ ຖ່າຍຄລິບຍາວຍືດຫຼາຍ ຢ້ານ FC ເພິ່ນຖ້າເບິ່ງດົນ ໂດຍ ເພິ່ນຍັງວ່າລົງຄລິບຊ້າຢູ່ພີ່ນ້ອງ ວ່າມື້ນີ້ກໍຕິດຕັ້ງປ່ອງຢ້ຽມ ວົງກົບປ່ອງຢ້ຽມຮຽບຮ້ອຍແລ້ວພີ່ນ້ອງເນາະ ນີ້ກໍກໍ່ຫຍັງຂຶ້ນໄປຮຽບຮ້ອຍແລ້ວ ມີແຕ່ມື້ອື່ນກໍຊິເທຄານທັບຫຼັງວົງກົບເພິ່ນວ່າ ແລ້ວກໍຕິດຫຼັງວົງກົບໃຫຍ່ນີ້ ກໍ່ນະ ອີກບໍ່ດົນປານໃດດອກພີ່ນ້ອງເນາະ ອົດໃຈລໍ ໜ້ອຍສຳເລັດລະ ເອົ້າ ສະບາຍດີພີ່ນ້ອງເນາະ ໂອເຄເດີພີ່ນ້ອງເດີ ສະບາຍດີເດີເນາະ ບາຍບາຍ.